ປິດສາກລົງໄດ້ຢ່າງຍິ່ງໃຫຍ່. ການຊ້ອມຮົບລາວ-ຣັດເຊຍ ລາລອດ 2025 ນີ້ມັນບໍ່ແມ່ນການຊ້ອມຮົບ, ແຕ່ມັນເໝືອນສະໜາມຮົບຕົວຈິງ, ມີການໃຊ້ອາວຸດທຸກຮູບແບບ, ບໍ່ວ່າກໍຈະເປັນການໂຈມຕີທັງກາງເວັນ ແລະ ກາງຄືນ, ແມ້ກະທັ່ງຂີປະນາວຸດກໍຍັງງັດເອົາອອກມາຝຶກຊ້ອມກັນ. ທັກທາຍສະບາຍດີ FC ທຸກໆທ່ານ, ມາພົບມາພໍ້ກັບຂ້ອຍໃນຄລິບນີ້. ພວກເຮົາໄປຕິດຕາມລາຍງານລ່າສຸດການຝຶກຊ້ອມລາລອດ 2025 ລະຫວ່າງກອງທັບລາວ ແລະ ກອງທັບຣັດເຊຍ ໄດ້ປິດສາກລົງຢ່າງເປັນທາງການໃນວັນທີ 24 ທີ່ຜ່ານມານີ້. ທ່ານຜູ້ຊົມ FC ແຟນຄລັບ, ຕາມທີ່ຂ້ອຍໄດ້ໄປເບິ່ງໄລ່ເບິ່ງຄລິບວິດີໂອ ຕັ້ງແຕ່ຂ້ອຍເກີດມາ 30 ກວ່າປີ, ນີ້ເປັນຄັ້ງແລກທີ່ເຫັນການຊ້ອມຮົບສະເໝືອນຈິງຂອງກອງທັບລາວ ແລະ ກອງທັບຣັດເຊຍ, ເຊິ່ງມັນສະແດງໃຫ້ພວກເຮົາເຫັນວ່າກອງທັບຂອງພວກເຮົານ້ອຍຫຼ້າ, ແຕ່ວ່າມີຄວາມອາດ, ມີຄວາມສາມາດ, ອາວຸດໜັກໆ ເດັດໆ ທັງນັ້ນ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດໃຫ້ທຸກຄົນໄປເບິ່ງຄລິບເຫຼົ່ານີ້ຈາກໂທລະພາບກອງທັບ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍນາຍ ແລະ ພົນທະຫານທີ່ຮັກແພງ, ມື້ນີ້ເປັນມື້ທີ່ສຳຄັນ ຢູ່ໃນສະໜາມຮັດແອບຕົວຈິງ, ການຊ້ອມຮົບຮ່ວມລາວ-ຣັດເຊຍ ລາລອດ 2025 ໄດ້ຈັດຕັ້ງປະສານສຽງແຕກ, ຍິງລູກປືນແທ້, ກ່ອນມີພິທີປິດຢ່າງເປັນທາງການ. ການປະຕິບັດຊ້ອມຮົບຮ່ວມລາວ-ຣັດເຊຍ ຍິງປະສານສູ້ຮົບເຕັມຮູບແບບຄັ້ງນີ້ ເປັນການຢັ້ງຢືນໃຫ້ເຫັນເຖິງໝາກຜົນລວມຍອດແຫ່ງການຊີ້ນຳບັນຊາ ແລະ ຊ້ອມຮົບ ແລກປ່ຽນບົດຮຽນໃນການຊ້ອມຮົບຮ່ວມລາວ-ຣັດເຊຍ ລາລອດ 2025 ທີ່ກອງທັບປະຊາຊົນລາວເປັນເຈົ້າພາບ, ທີ່ກອງທັບປະຊາຊົນລາວເປັນເຈົ້າພາບ ໃນຫົວຂໍ້ ຈັດຕັ້ງກະກຽມ ແລະ ປະຕິບັດສູ້ຮົບຮ່ວມ ຕີດັບສູນກຸ່ມຕິດອາວຸດຜິດກົດໝາຍ ໂດຍນຳໃຊ້ບົດຮຽນທີ່ໄດ້ມາຈາກການປະຕິບັດການຕໍ່ຕ້ານການກໍ່ການຮ້າຍສະໄໝໃໝ່ ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ, ເຊິ່ງໄດ້ເລີ່ມເປີດການຝຶກຊ້ອມມາແຕ່ວັນທີ 15 ກັນຍາ 2025 ທີ່ສະໜາມຮັດແອບວິທະຍາຄານນາຍທະຫານບົກກົມມະດຳ ແລະ ມາໃນເວລາ 17 ໂມງ ເຖິງ 18 ໂມງ 30 ຂອງວັນທີ 24 ກັນຍາ 2025 ໄດ້ມີການປະຕິບັດການຊ້ອມຮົບຮ່ວມລາວ-ຣັດເຊຍ ຍິງປະສານສູ້ຮົບເຕັມຮູບແບບຂຶ້ນ. ເປັນກຽດຢ່າງສູງເຂົ້າຮ່ວມ ໂດຍແມ່ນສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍ ວາລາດີມີ ກາລີນິນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳລາວ. Выдвигаются и занимают рубеж блокирования. ຕະຫຼອດໄລຍະຂອງການຝຶກຊ້ອມ, ບັນດາເຫຼົ່າຮົບສອງກອງທັບລາວ-ຣັດເຊຍ ໄດ້ຕັ້ງໜ້າປະຕິບັດຕາມແຜນການການຊ້ອມຮົບຮ່ວມ ພາຍໃຕ້ການບັນຊາຂອງຄະນະຊີ້ນຳການຊ້ອມຮົບຮ່ວມລາວ-ຣັດເຊຍ ລາລອດ 2025 ໄດ້ເຮັດໃຫ້ທຸກກິດຈະກຳການເຄື່ອນໄຫວຢູ່ໃນສະໜາມຮັດແອບ ໄດ້ດຳເນີນໄປດ້ວຍຜົນສຳເລັດອັນຈົບງາມ. ການຊ້ອມຮົບຮ່ວມຄັ້ງນີ້ ສອງກອງທັບລາວ-ຣັດເຊຍໄດ້ສຸມໃສ່ປະຕິບັດຕາມການຝຶກຊ້ອມຮ່ວມກັນໃນສະພາບການທີ່ຫຼາກຫຼາຍ ແລະ ຝຶກຊ້ອມຕາມແຜນການທີ່ໄດ້ເອກະພາບຮ່ວມກັນລະຫວ່າງສອງກອງທັບ ເປັນຕົ້ນແມ່ນການນຳໃຊ້ເທັກໂນໂລຊີການທະຫານທີ່ທັນສະໄໝ ເຂົ້າໃນການຮັບມືກັບໄພຂົ່ມຂູ່ຮູບແບບໃໝ່, ກໍ່ການຮ້າຍ ແລະ ເຄື່ອນໄຫວຂອງກຸ່ມຕິດອາວຸດຜິດກົດໝາຍ ທີ່ໄດ້ສ້າງກໍລະນີໃຫ້ມີຢູ່ສະໜາມຝຶກແອບຕົວຈິງ. ຮ່ວມກັນຄົ້ນຄວ້າສະພາບການກົນອຸບາຍ, ຫຼ່ຽມລາຍສູ້ຮົບຂອງກຸ່ມຄົນບໍ່ດີ ແລະ ອິດທິກຳລັງປໍລະປັກ ເພື່ອກຽມພ້ອມຕອບໂຕ້ໃນຮູບການຍຸດທະວິທີແບບໃໝ່, ສົມທົບກັບການນຳໃຊ້ເທັກໂນໂລຊີທີ່ທັນສະໄໝເຂົ້າໃນການຝຶກຊ້ອມໃຫ້ມີປະສິດທິພາບ ແລະ ທັນເວລາ. Давай по тропинке пойдём. ເຈົ້າ, ການປະສານສຽງແຕກຊ້ອມຮົບຮ່ວມລາວ-ຣັດເຊຍ ລາລົດ 2025 ນີ້ ພວກເຮົາສາມາດດຳລົງຕາມຈຸດປະສົງຄາດໝາຍທີ່ວາງໄວ້. ທັງສອງຝ່າຍລ້ວນແຕ່ປະຕິບັດຕາມລະບຽບການປະສານຊ້ອມຮົບຮ່ວມຍິງລູກປືນແທ້ພາກສະໜາມໄດ້ດີທີ່ສຸດ. ແລະ ສິ່ງສຳຄັນແມ່ນ ຫຍຸ້ງຍາກໃນການສື່ສານທາງດ້ານພາສາຫຍັງຕ່າງໆ ແຕ່ທັງໝົດເຫຼົ່ານັ້ນບໍ່ໄດ້ເປັນອຸປະສັກໃຫ້. ສອງ ການປະສານຊ້ອມຮົບຮ່ວມຍິງລູກປືນແທ້ແຕ່ລະຄັ້ງ ພວກເຮົາສາມາດບັນລຸໄດ້ຕາມຄາດໝາຍ ແລະ ຮັບປະກັນຄວາມປອດໄພໄດ້ 100% ທຸກຄັ້ງ. ເຈົ້າ. ແລະ ບັນຫາຫາກມີການປະຕິບັດໜ້າທີ່ຕົວຈິງ ຂ້າພະເຈົ້າເຊື່ອໝັ້ນວ່າ ພັດທະນາທາງດ້ານສີມື ຄວາມຊຳນິຊຳນານຂອງອ້າຍນ້ອງເຮົາທັງສອງຝ່າຍ ລະຫວ່າງລາວ-ຣັດເຊຍ ມັນສະແດງອອກຢູ່ບ່ອນວ່າ ເບື້ອງຕົ້ນທີ່ພວກເຮົາຊ້ອມຮົບຮ່ວມ ມັນເປັນຫົວບົດຫົວຂໍ້ທີ່ຫຍຸ້ງຍາກທີ່ສຸດ. ເຊັ່ນ ບາງຫົວຂໍ້ໃນການຊ້ອມຮົບຮ່ວມໃນປີນີ້ ພວກເຮົາໄດ້ກຳນົດເອົາເປັນການຊ້ອມຮົບໃນຍາມເວລາກາງຄືນ ແລະ ທຸກສະພາບເງື່ອນໄຂດິນຟ້າອາກາດ ບໍ່ວ່າຈະຝົນຕົກ ຟ້າແດດ ຫຍັງຕ່າງໆ ພວກເຮົາຈະຕ້ອງໄດ້ຜ່ານຜ່າດ້ວຍກັນ. ຜ່ານການປະຕິບັດຕົວຈິງ ເຖິງຈະອາກາດບໍ່ອຳນວຍຄວາມສະດວກ ຟ້າມືດຟ້າມົນ ພວກເຮົາກໍສາມາດປະຕິບັດການເຄື່ອນໄຫວໄດ້ ແລະ ຍິ່ງໄປກວ່ານັ້ນ ຖ້າທຽບໃສ່ເລີ່ມຈາກມື້ທຳອິດ ແລະ ເຖິງປັດຈຸບັນນີ້ ອ້າຍນ້ອງເຮົາມີຄວາມຊຳນິຊຳນານ ມີຄວາມຄ່ອງແຄ້ວໃນການເຄື່ອນໄຫວຫຼາຍທີ່ສຸດ ເພື່ອໃຫ້ອ້າຍນ້ອງພວກເຮົາໄດ້ຊ້ອມຮ່ວມຫັ້ນ ກະເຫັນວ່າອ້າຍນ້ອງຝ່າຍລາວຂອງພວກເຮົາກະສາມາດໝູນໃຊ້ໄດ້ຢ່າງຄ່ອງແຄ້ວ ຢ່າງມືອາຊີບທີ່ສຸດ. ເຈົ້າ. ຄວາມຮູ້ສຶກໃນການປະສົບຜົນສຳເລັດໃນການຊ້ອມ ປະຊາຊົນລາວຄັ້ງນີ້ໄດ້ດຳເນີນໄປດ້ວຍບັນຍາກາດທີ່ເຕັມໄປດ້ວຍຜົນສຳເລັດຂອງການຢ່າງວ່ອງໄວ ພ້ອມທັງປະຕິບັດການຊ້ອມຮົບຮ່ວມກັນໄດ້ດີຫຼາຍ. ເຈົ້າ ແລະ ການຊ້ອມຮົບຮ່ວມໃນຄັ້ງນີ້ ສຳລັບການເຄື່ອນໄຫວຊ້ອມຮົບຮ່ວມກັບກອງທັບປະຊາຊົນລາວ ແມ່ນເປັນການເສີມສ້າງສາຍພົວພັນມິດຕະພາບ, ຮັດແໜ້ນຄວາມສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສອງປະເທດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຣັດເຊຍ ຕະຫຼອດໄປ. ຄລິບວິດີໂອທີ່ທຸກທ່ານໄດ້ຊົມໄປແລ້ວນັ້ນ ຄືການຄັດຈ້ອນເນາະ ເອົາການຊ້ອມລົບວັນສຸດທ້າຍຂອງກອງທັບລາວ ແລະ ກອງທັບຣັດເຊຍ. ຂ້ອຍເບິ່ງໄປເບິ່ງມາແລ້ວ ມັນບໍ່ແມ່ນການຊ້ອມຮົບທຳມະດາແໝ ທ່ານຜູ້ຊົມ FC ແຟນຄລັບ, ມີທັງການເຂົ້າໄປຍາດຊິງເອົາໂຕປະກັນອອກມາ, ມີການບຸກໂຈມຕີທັງກາງເວັນກາງຄືນ, ມີການໃຊ້ໂດຣນໂຈມຕີ, ມີການໃຊ້ໂດຣນລາດຕະເວນ, ມີການໃຊ້ໜ່ວຍຊິວ ຫຼືວ່າໜ່ວຍລົບພິເສດເນາະ ດຳນ້ຳ ພາງຕົວໃນນ້ຳລົງໄປ, ມີການໃຊ້ລົດບັກກີ້, ມີການໃຊ້ອາວຸດທຸກຊະນິດ, ແມ້ກະທັ່ງຂີປະນາວຸດຍິງຕໍ່ຕ້ານ, ຍິງສະກັດຂີປະນາວຸດຝ່າຍກົງກັນຂ້າມກໍຍັງມີໃຫ້ເຫັນ. ຄືຄັ້ງນີ້ກ້າເວົ້າໄດ້ເລີຍວ່າ ຖ້າຊາດໃດເຫັນຄລິບນີ້ ໜ້າຈະສັ່ນໆໜາວໆ, ບໍ່ຫຼາຍກໍຕ້ອງສັ່ນໜ້ອຍແນ່ນອນ ທ່ານຜູ້ຊົມ FC ແຟນຄລັບ. ນີ້ມັນບໍ່ແມ່ນການຝຶກຊ້ອມທຳມະດາ, ເບິ່ງໄປເບິ່ງມາ ມັນຄືໜັງສົງຄາມຂອງຮໍລີວູດ ທ່ານຜູ້ຊົມ FC ແຟນຄລັບເອີຍ. ຊົມເຊີຍ ນີ້ແຄ່ 2025 ແລ້ວ 2026 2027 ພວກເຈົ້າຄິດວ່າການຊ້ອມຮົບຂອງລາວ ແລະ ຣັດເຊຍ ມັນຈະເປັນແນວໃດ? ມັນຈະໜັກໜ່ວງສ່ຳໃດ? ໃຫ້ຕິດຕາມກັນປີຕໍ່ໄປກະແລ້ວກັນ. ສຳລັບຄລິບນີ້ໜ້າຈະຝາກໄວ້ສ່ຳນີ້. ຝາກທຸກຄົນກົດໄລ, ກົດແຊ, ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.